ຢ່າໃຫ້ໃຜມາຂະໂມຍຄວາມຝັນຂອງເຮົາໄປ. ຫຼາຍຄັ້ງທີ່ຂ້າພະເຈົ້າຄິດຈະລົ້ມເລີກ ແລະ ຖິ້ມຄວາມຝັນໄປລະຫວ່າງທາງໃນການຂີດຂຽນ, ເພາະບາງຄັ້ງມັນກໍໄກເກີນເອື້ອມຫຼາຍ. ລະຫວ່າງທາງທີ່ຂ້າພະເຈົ້າກຳລັງເດີນໄປສູ່ຄວາມຝັນນັ້ນ, ມັນຍາກຫຼາຍ, ມີອຸປະສັກຄອຍຂັດຂວາງ ບໍ່ໃຫ້ເຮົາກ້າວໜ້າຢູ່ຕະຫຼອດເວລາ. ບາງຄັ້ງກໍບໍ່ຢາກຄິດທີ່ຈະເດີນຕໍ່. ແຕ່ກໍເປັນເພາະເລື່ອງເລົ່າດີໆເລື່ອງໜຶ່ງທີ່ຂ້າພະເຈົ້າໄດ້ຟັງມາດົນແລ້ວ. ຂ້າພະເຈົ້າຢາກເລົ່າໃຫ້ທ່ານຟັງ ຜູ້ທີ່ເບິ່ງຄລິບນີ້ຢູ່. ເລື່ອງນີ້ເກີດຂຶ້ນທີ່ອາເມລິກາ, ໃນຫ້ອງຮຽນຂອງເດັກນ້ອຍຊັ້ນມັດທະຍົມຕົ້ນແຫ່ງໜຶ່ງ, ຄູໃຫ້ນັກຮຽນຂຽນລຽງຄວາມເລື່ອງຄວາມຝັນຂອງຕົນເອງ. ມີນັກຮຽນຊາຍອາຍຸ 15 ປີ ຊື່ມອດຕີ້. ລາວຂຽນລຽງຄວາມວ່າລາວຢາກເປັນເຈົ້າຂອງຟາມລ້ຽງມ້າທີ່ມີເນື້ອທີ່ກວ້າງໃຫຍ່ໄພສານເທົ່ານັ້ນເທົ່ານີ້, ກຳນົດຕົວເລກໄວ້ຊັດເຈນ. ຢູ່ທ່າມກາງຟາມນັ້ນ ຈະສ້າງອາຄານກວ້າງຍາວເທົ່ານັ້ນເທົ່ານີ້ ເພື່ອເປັນທີ່ຕ້ອນຮັບຜູ້ຄົນທີ່ມາສຶກສາເບິ່ງວຽກງານທີ່ຟາມມ້າຂອງຕົນ. ມອດຕີ້ກໍອະທິບາຍທຸກຢ່າງຊັດເຈນຄົບຖ້ວນ, ຈາກນັ້ນກໍສົ່ງລຽງຄວາມໃຫ້ຄູ ເຊັ່ນດຽວກັບເພື່ອນໆທີ່ຢູ່ໃນຫ້ອງ. ເມື່ອຄູກວດສຳເລັດແລ້ວ ກໍຢາຍເຈ້ຍລຽງຄວາມນັ້ນຄືນໃຫ້ນັກຮຽນທຸກຄົນ. ມອດຕີ້ກໍຟ້າວເບິ່ງຜົນຄະແນນ, ປາກົດວ່າບ່ອນຂ້າງເຈ້ຍນັ້ນມີໂຕໜັງສືສີແດງ ຂຽນໂຕ F ເຊິ່ງກໍແປວ່າຕົກ, ແລ້ວກໍມີຂໍ້ຄວາມຂຽນໄວ້ທາງຂ້າງນັ້ນວ່າ ມາພົບຄູດ່ວນຫຼັງເລີກຮຽນ. ມອດຕີ້ເຂົ້າໄປພົບຄູຕອນບ່າຍ, ຄູບອກກັບລາວວ່າ ມອດຕີ້ ການທີ່ເຈົ້າຝັນວ່າຈະເປັນເຈົ້າຂອງຟາມມ້າທີ່ໃຫຍ່ຂະໜາດນັ້ນນະ, ເຈົ້າຮູ້ບໍ່ວ່າມັນຕ້ອງໃຊ້ເງິນຫຼາຍມະຫາສານສ່ຳໃດ? ເຈົ້າເປັນພຽງລູກຂອງຄົນລ້ຽງມ້າທີ່ມີຖານະຍາກຈົນ. ຝັນຂອງເຈົ້າມັນເປັນໄປບໍ່ໄດ້ດອກ. ເອົາຈັ່ງຊີ້ສາ, ເຈົ້າກັບໄປຂຽນລຽງຄວາມສະບັບໃໝ່ມາສົ່ງຄູມື້ອື່ນນີ້. ຫຼັງຈາກນັ້ນຂຽນຝັນທີ່ພໍຈະເປັນໄປໄດ້ແດ່, ແລ້ວຄູຈະໃຫ້ຄະແນນໃໝ່ແທນ F ທີ່ເຈົ້າໄດ້. ເມື່ອມອດຕີ້ກັບຮອດບ້ານ ກໍເລົ່າເລື່ອງລາວທັງໝົດໃຫ້ພໍ່ຂອງລາວຟັງ ພ້ອມຂໍຄຳແນະນຳວ່າລູກຄວນເຮັດແບບໃດ. ເມື່ອພໍ່ອ່ານຝັນທີ່ມອດຕີ້ຂຽນຈົບ ກໍເວົ້າດ້ວຍນ້ຳສຽງຈິງຈັງວ່າ ນີ້ເປັນເລື່ອງສຳຄັນສຳລັບຊີວິດຂອງລູກເລີຍໄດ໋. ເພາະວ່າລູກຕ້ອງຄິດ ແລະ ເລືອກເອງແລ້ວລະ. ເຊົ້າມື້ໃໝ່ ມອດຕີ້ໄປພົບຄູ. ລາວສົ່ງລຽງຄວາມສະບັບເກົ່າໃຫ້ຄູ ແລ້ວກໍບອກຄູວ່າ ຄູເກັບ F ຂອງຄູໄວ້ໂລດ, ຫຼານຈະເກັບຄວາມຝັນຂອງຫຼານເອງ. ຫຼາຍສິບປີຕໍ່ມາ, ເດັກນ້ອຍຄົນນີ້ກໍສ້າງຝັນຕົນເອງຈົນກາຍເປັນຄວາມຈິງຈົນໄດ້. ສຸດທ້າຍຄູຄົນນັ້ນກໍໄດ້ກັບມາທັກທາຍຊາຍໜຸ່ມມອດຕີ້ວ່າ ຈື່ຄູໄດ້ບໍ່? ຕະຫຼອດຫຼາຍສິບປີ ຄູຄົງເປັນຄົນທີ່ຂະໂມຍຄວາມຝັນຂອງນັກຮຽນມາຫຼາຍຄົນແລ້ວ, ແຕ່ຄູກໍດີໃຈທີ່ເຈົ້າເກັບຝັນຂອງເຈົ້າໄວ້ ແລະ ເຮັດຄວາມຝັນໃຫ້ເປັນຈິງ. ຄູຂໍໂທດທີ່ເກືອບຈະຂະໂມຍຄວາມຝັນຂອງເຈົ້າໄປ. ຄວາມຈິງທີ່ຂ້າພະເຈົ້າຢາກເວົ້າກ່ຽວກັບເລື່ອງນີ້ວ່າ, ບໍ່ວ່າສິ່ງໃດຈະເກີດຂຶ້ນກັບທ່ານກໍຕາມ, ສິ່ງສຳຄັນຄືຢ່າຖິ້ມຄວາມຝັນ, ຢ່າໃຫ້ໃຜມາຂະໂມຍຄວາມຝັນຂອງເຮົາໄປໄດ້. ໃນເມື່ອເຮົາເອົາຄວາມຝັນໄປສະເໜີໃຫ້ຄົນຄົນໜຶ່ງ, ເມື່ອເຂົາເຈົ້າຄິດວ່າສິ່ງທີ່ເຮົາຝັນນັ້ນມັນເປັນສິ່ງທີ່ເປັນໄປບໍ່ໄດ້ ຫຼື ເກີນຄວາມສາມາດ, ເຮົາບໍ່ຕ້ອງໄປໂທດເຂົາ ຫຼື ບໍ່ຮັບຄວາມຄິດເຫັນຈາກເຂົາ, ແຕ່ເຮົາຕ້ອງຮັບ ແລະ ເຂົ້າໃຈພວກເຂົາ, ເພາະເຂົາບໍ່ເຂົ້າໃຈໃນສິ່ງທີ່ເຮົາຝັນ ແລະ ໃນສິ່ງທີ່ເຮົາເປັນ. ຈົ່ງເກັບຄວາມຝັນຂອງເຮົາໄວ້ ແລະ ຄ່ອຍໆລົງມືເຮັດໄປທີລະກ້າວ. ເຖິງມັນຈະເປັນກ້າວບໍ່ໃຫຍ່, ເດີນບໍ່ໄວ, ແຕ່ຂໍໃຫ້ເປັນກ້າວນ້ອຍໆທີ່ເດີນລະມັດລະວັງຢ່າງມີຄຸນນະພາບ. ຢ່າງທີ່ຂ້າພະເຈົ້າເຮັດມາຢູ່ຕອນນີ້ ຄືການຮຽນຮູ້, ພັດທະນາຕົນເອງ ແລະ ຂຽນໜັງສືໄປນຳ. ມັນອາດຈະບໍ່ຍິ່ງໃຫຍ່ ຫຼື ມີຊື່ສຽງຄືກັບຄົນອື່ນເຂົາເຈົ້າ, ແຕ່ມັນຄືຄວາມພູມໃຈທີ່ໄດ້ສ້າງຄຸນຄ່າໃຫ້ກັບຕົນເອງ ແລະ ສັງຄົມ. ໃຫ້ສຽງໂດຍ ວຽງສະຫວັນ ສິງຫາວົງ.